ຄືນນະ. ຂ້ອຍຊິເວົ້າ ເວົ້າຄືນໂຕເກົ່າ. ເວົ້າຄືນ. ແມ່ ພໍ່ແມ່ຈະວ່າເອົາເດີ ຄົນໃໝ່ຈະເດ້ ເອົາແລ້ວ ພໍ່ແມ່ໃຫ້ເອົາບໍ່ ພຸ້ນໄປໂຊໄອ້ເທີດໜີມາກອກ ເຈົ້າ ເພິ່ນໂຊໃຫ້ແລ້ວບັດນີ້ ເພິ່ນປັບຄືນແລ້ວໄດ໋ບັດນີ້. ເອົາ ຈະຂ້ອຍໄປເອົາຜູ້ໃໝ່ ຂ້ອຍກໍຍັງ ຍັງຄິດຢູ່ ຍັງເອົາໝູມາ ອັນນີ້ປະຕຽວມາເສັກ ຂ້ອຍຕຸຜູ້ເຊົ່າ ແລ້ວຂ້ອຍຈະໄດ້ 25 ລ້ານ ແຕ່ຄວາຍໂຕໜຶ່ງ ງົວໂຕໜຶ່ງມາ. ພໍລົດກໍລົດໄດ້ນີ້ກວ່າເນາະ ເຮົາແກ່ປານນີ້ເນາະ ພໍ່ໃຫຍ່. ກໍຫຼຸດແລ້ວເນາະ ຄັນວ່າອາຍຸກໍຫຼາຍປີແລ້ວເນາະ ກໍຫຼຸດ. ແມ່ນ ຫຼາຍປີຍັງ ກໍຈັກເລັກ ອາຍຸກໍຍັງຄືເກົ່າ. ໄດ້ບໍ່ແມ່ຍິງ? ເອົ້າ ແຕ່ກີ້ແລ້ວເຈົ້າແລ້ວຫາກົບເກັ່ງ. ເພິ່ນຢູ່ໃກ້ນ້ຳ ຢ້ານວ່າ ໃກ້ນ້ຳແລ້ວໄດ້ໄປ ໄດ້ແລ້ວມັນ ກົບໃສຊິຢູ່ນູນໂຄກ ຫັ້ນໄປຂຸດໄດ້ກະປູໂຕໜຶ່ງ. ຈະໄປຂຸດກະປູ? ອີ ມັນບໍ່ເຫັນ. ປັດຊືດກະປູ ເຈົ້າຈະກິນບໍ່ກະປູ ໃຫ້ເພິ່ນມາໃຫ້ເຈົ້າ? ບໍ່ນະ ບໍ່ພື້ນ ໄປຂຸດກໍບໍ່ໄດ້ ວ່າຢາກກິນກົບ ເນາະ ເຮົາໄປຕຶກແຮ່ມັນນັ້ນ ອຶດເຊິ່ງກະປູເນາະ. ກິນກົບໄປ ມັນບໍ່ມີ ໄປເຮັດໄດ້ ບໍ່ປານ້ອຍ? ເປັນແນວໃດເອີ້ນມາກິນບໍ່ລົງມາ? ວ່າຊິມາກິນກ້ອຍກຸ້ງນຳວ່າ. ເອົາກຸ້ງມາໃສ່. ອ້າວ ກໍອັນນີ້ນ້ອງນີ້ແຫຼະ ບໍ່ໄດ້ເອົາມາໃສ່ ໜຶ່ງແນວ ວ່າຊິມາຫຼິ້ນນຳເນາະ. ເຈົ້ານັ້ນຢູ່ໃກ້ນ້ຳຊະດອກ. ຂ້ອຍບໍ່ສະບາຍ ຂ້ອຍກໍຢູ່ໃກ້ນ້ຳ ກໍນ້ຳ ບໍ່ໄດ້ສັກຢາບໍ່? ສັກ. ນ້ຳໜອງນ້ອຍ. ພວກເຈ້ຍສັກໃຫ້ ຈັກມື້ແລ້ວບໍ່ສະບາຍ? ໂອ້ ເຈັດແປດມື້ແລ້ວ. ໄຂ້ແດ່ແລ້ວວ່າດຽວນີ້? ບໍ່ແມ່ນເຫັນຜູ້ບ່າວມາແລ້ວໄຂ້ບໍ່? ເນາະ ໂອ້ ເຈົ້າເຫັນຜູ້ບ່າວມາ ເຈົ້າເຫັນມື້ໄຂ້ຈັກ. ຕະກີ້ເອີ້ນ ໂອ້ ພໍເຂົາຕາຍຫັ້ນນະ ເຫັນຕາຍ. ບັດເອີ້ນກິນບໍ່? ເຈົ້າ ເຈົ້າ. ຢ້ານວ່າເຫັນແລ້ວ ຢ້ານວ່າເຫັນແລ້ວ ຢ້ານວ່າຊ່ຳເພິ່ນສີດຢາເນາະ ມີແຮງເນາະ ເຫັນໜ້າເນາະ ເຫັນໜ້າຜູ້ບ່າວເນາະ ພໍ່ໃຫຍ່. ມີຄູ່ ມີຄູ່ໄປຊິມ່ວນ ມ່ວນໄປຈັ່ງ ຢູ່ຜູ້ດຽວມັນມ່ວນ. ຢູ່ຜູ້ດຽວມັນກໍຄຽດ ມັນກໍເຫງົາເນາະ ມັນບໍ່ມີໝູ່ປາກໝູ່ເວົ້າ. ມັນບໍ່ມີຕັ້ງແຕ່ ເພິ່ນຫັ້ນ ຕັ້ງແຕ່ສັດ ໄປຊະເອີ້ນຄົນປ່າ. ເຫັນບໍ່ແມ່ນ້ອຍ ຕັ້ງແຕ່ສັດມັນກໍຍັງວ່າມີຄູ່. ແມ່ນແລ້ວນັ້ນ ອັນນີ້ຂ້ອຍ ແຕ່ນົກກໍຍັງມີຄູ່ ແຕ່ລູກມອດກໍຍັງມີຄູ່. ອັນນັ້ນກໍນົກ. ອ້າວ ກໍຄົນກໍຄືດຽວແຫຼະເນາະ. ຄົນມັນບໍ່ຄື. ອັນແບບວ່າສູບລົມຫັນໃຈໄດ້ຄືກັນເນາະ. ແມ່ນ. ດຽວນີ້ມັນບໍ່ຄືຄົນດຽວນີ້ ຕັ້ງແຕ່ກີ້. ເປັນຫຍັງບໍ່ຄື? ຄືເກົ່າ. ຄືເກົ່ານັ້ນແຫຼະ ເປັນຫຍັງບໍ່ຄືແຕ່ກີ້? ຄັນແຕ່ກີ້ຫັ້ນຍັງມີຄູ່ ດຽວນີ້ຫັ້ນບໍ່ຢາກມີນະ. ຊາວນາ. ຄືກັນກັບຂ້ອຍແຕ່ກີ້ຫັ້ນແຫຼະ ກໍມັກເຈົ້າ ເຈົ້າກໍບໍ່ເອົາ ເຈົ້າກໍມີຜູ້ບ່າວ. ນະ ໃຊ່ ຂ້ອຍມີບ່າວ. ບັດມາບັດນີ້ເມຍຂ້ອຍປະ ຂ້ອຍກໍຍັງວ່າມັກເຈົ້າຢູ່. ຍັງຄິດຢູ່ວ່າ? ບໍ່ມັກແລ້ວກໍຢ່ານະ. ກໍແລ້ວຄັນເວົ້າ ຄັນເວົ້າແລ້ວບໍ່ມັກແລ້ວກໍຢ່າ. ຄັນເວົ້າແລ້ວຕັດໂລດເນາະ. ເກີນໄປໂພດດອກແມ່ນເນາະ. ປະກໍໄປເອົານຳເມຍໂຕ. ອ້າວ ເຂົາຖິ້ມແລ້ວຊິເອົາຫຍັງເນາະ. ໄປຫາໂຕໃໝ່ມັນຊິໄດ້ແລ້ວ ໄປຫານຳໝົດ 4 ປີ. ແຕ່ວ່າຄັນມີເງິນມັນກໍໄດ້ຫັ້ນແຫຼະ. ມີເງິນຈັກລ້ານ? ຈັກວ່າອັນນັ້ນ ຈັກວ່າມັນບໍ່ມີເງິນ ຈັກວ່າມັນຈັກວ່າບໍ່ໄດ້. 25 ລ້ານໄດ້. ເຈົ້າ 25 ລ້ານເຈົ້າຊິເອົາບໍ່? ຟັງດູ. ບໍ່. ບໍ່. 25 ລ້ານເຈົ້າເອົາບໍ່? 25 ລ້ານ. 25 ລ້ານ ງົວໂຕໜຶ່ງ ຄວາຍໂຕໜຶ່ງ ໄດ້ເມຍ. ປ້າ. ຄັນບໍ່ໄດ້ສ່ຳນັ້ນແລ້ວ ໄປຫາໂລດ ແລ້ວກໍໄປຢຽບປາກຂ້ອຍນີ້ ຄັນບໍ່ໄດ້. ເອົາ ຄືມີຄວາຍເຮັດ ເຈົ້າກິນຄວາຍບໍ່? ເຮັດບໍ່ກິນຄວາຍກໍຂ້ອຍຢາກກິນ. ໂອ້ ມັນກໍບໍ່ໄດ້ແລ້ວ ເວົ້າໄດ້ເວົ້າເອົາ ເວົ້າ. ມັນຕ້ອງການແຕ່ວ່າຈະກິນຄວາຍ ແລ້ວກໍຕ້ອງການແຕ່ກັບເງິນເນາະ. ແຕ່ວ່າຄົນນີ້ຄືຊິບໍ່ຕ້ອງການ ຕ້ອງການ ຄັນໄດ້ສ່ຳນັ້ນຕ້ອງການ. ຟັງດູ ແຕ່ແມ່ວ່າຕ້ອງການແຕ່ເງິນ ຕ້ອງການແຕ່ງົວຄວາຍ ຄົນບໍ່ຕ້ອງການ. ແກ່ ຊິເປັນຫຍັງ ບໍ່ຕ້ອງການ ຄັນໄດ້ສ່ຳນັ້ນແຫຼະ ຄັນບໍ່ໄດ້ສ່ຳນັ້ນກໍ ໃຊ່ ຄັນຊິໄດ້ໄດ໋. ເຈົ້າຊິເວົ້ານຳເງິນໄດ້ບໍ່? ເວົ້າດູ ປາກນຳເງິນໄດ້ບໍ່? ປາກນຳຜົວນະ ປາກນຳເງິນ. ປາກນຳຜົວ ປາກນຳເງິນ. ໂອ້ຍ ແມ່ໃຫຍ່ນ້ອຍເວົ້າ. ຄວາຍກໍຂ້າແລ້ວກໍຍ່າງເອົາໄວ້ກິນ. ເຂົາກໍມັກແຕ່ກິນເນາະ. ນີ້ຂ້ອຍຟັງ ຂ້ອຍຊິເວົ້າເດີ. ເອົາ ຟັງເພິ່ນເວົ້າກ່ອນ. ເອື້ອຍນ້ອງມາແຕ່ໃສກໍປີ້ງກິນ ມັນຄັກໄດ໋ວັນນັ້ນ ຂ້ອຍມັກ. ໂອ້ຍ ຂ້ອຍມັກວັນນັ້ນ ເວົ້າຄັກນີ້ແມ່. ເອື້ອຍນ້ອງມາແລ້ວກໍປີ້ງຊີ້ນຄວາຍກິນ. ໂອ້ ມັນກໍຄັກ ຜົວມັນນີ້ຄັກອີ່ຫຼີ ຄວາຍກໍມີ ງົວກໍມີ ເງິນ 25 ລ້ານ. ປາໂທ້ ເຈົ້າຢ່າເວົ້າຫັ້ນ ພໍ່ໃຫຍ່ເພິ່ນເຊັດນ້ຳຕາແທ້ ເຈົ້າກໍເວົ້າໂພດເວົ້າໂພ. ບໍ່ໄດ້ໂພດ ໂພດໂພ ເວົ້າກໍເຈົ້າ ມັນບໍ່ໄດ້ໂພດ. ເວົ້າພໍດີພໍງາມ ຊ່ຳບ້ານຊ່ຳເມືອງແດ່ກວ່າເນາະພໍ່ໃຫຍ່. ເວົ້າປຽບໂລດພໍ່ໃຫຍ່ ເສື້ອຜ້າກໍມືສອງມືສາມ ເວົ້ານະ ເອົາ ເວົ້າເດີ ເອົາ ເວົ້າເດີພໍ່ໃຫຍ່ ເວົ້າ ເວົ້າ. ແຄ່ແມ່ນເສື້ອຜ້າກໍ ມັນກໍບໍ່ແມ່ນວ່າອັນຂອງອັນສົດໂລດເນາະ. ແມ່ນ. ມັນເປັນມືສອງມືສາມແຫຼະ. ມັນກໍລາຄາມັນກໍລົດລະ. ລາຄາມັນກໍ ແຕ່ວ່າມັນກໍບໍ່ຂຶ້ນນະ. ຂ້ອຍຊິເວົ້າ ເວົ້າຄືນຕົວເກົ່າ. ເວົ້າຄືນ. ພໍ່ແມ່ຈະວ່າເອົາເດີ ຄົນໃໝ່ຈະໄດ້ເອົາແລ້ວ ພໍ່ແມ່ໃຫ້ເອົາບໍ່ ພຸ້ນໄປຊູເອົາເຖີດໜີມາກອກເຈົ້າ. ເພິ່ນຊົມແລ້ວບັດນີ້ ເພິ່ນພັກຄືນແລ້ວໄດ໋ບັດນີ້. ເອົາ ຈະຂ້ອຍໄປເອົາຜູ້ໃໝ່ ຂ້ອຍກໍຍັງ ຍັງຄິດຢູ່ ຍັງເອົາໝູມາ. ອັນນີ້ປະຕຽວມາເສັກ ຂ້ອຍຕຸຜູ້ເຊົ່າ ແລ້ວຂ້ອຍຈະໄດ້ 25 ລ້ານ ແລ້ວຄວາຍຕົວໜຶ່ງ ງົວຕົວໜຶ່ງມາ. ພໍລົດກໍລົດໄດ້ນີ້ກວ່າເນາະ ເຮົາແກ່ປານນີ້ເນາະພໍ່ໃຫຍ່. ກໍຫຼຸດແລ້ວເນາະ. ຄັນວ່າອາຍຸກໍຫຼາຍປີແລ້ວເນາະ ກໍຫຼຸດ. ແມ່ນ. ຫຼາຍປີຍັງ ກໍຈັກເລັກ ອາຍຸກໍຍັງຄືເກົ່າ. ອາຍຸຄືເກົ່າ ອາຍຸໄປໄດ້ຄືເກົ່າ. ອາຍຸຈັກປີ ອາຍຸຄືເກົ່າ ວ່າ. ຄັນອາຍຸຫຼຸດແລ້ວ ມັນຊິຫາເມຍບໍ່ຄົນເຮົາ ຄືຂ້ອຍນີ້ອາຍຸໝົດແລ້ວ ຂ້ອຍບໍ່ໄດ້ຫາຜົວນະ ຂ້ອຍກິນເຂົ້ານອນຢູ່. ໂອ້ຍ ແມ່ເຖົ້ານ້ອຍເວົ້າຄັກ. ເຈົ້າກໍບໍ່ແພ້ຜູ້ສາວແລ້ວມື້ນີ້ ມື້ນີ້ບໍ່ແພ້ຜູ້ສາວ. ເວົ້າເປັນເລົ່າຄວາມເກົ່າເນາະ. ເລົ່ານະ ຂອງເກົ່າໃຜຊິໄປເລົ່ານີ້ ມັນຜ່ານໄປແລ້ວ. ຂ້ອຍບໍ່ຈະປະໄປຫຍັງຂອງເກົ່າ. ແມ່ນວ່າຂອງເກົ່າບໍ່ຕ້ອງເວົ້າ ມັນວ່າ ຄັນເປັນຜົວເມຍກັນມັນຈະຜິດກັນ. ກັນຊິບໍ່ຄິດບໍ່ ອະດີດຄືນຫຼັງເຮົາມັກກັນນະ. ຄືລາວເຮົາມັກກັນເນາະ. ມັນເປັນພໍແຮງແລ້ວ. ໄປທາງໃດເຮົາກໍໄປນຳກັນເດ້ ໃສ່ບໍ່ຄິດເດ້. ໄປ ໄປນະ ແຕ່ໃຈຫ່ວງນີ້. ມັນບຸນວາສະໜາເຮົາບໍ່ໄດ້ພໍຕອນນັ້ນ ພໍຕອນນີ້ເນາະ. ເຈົ້າ. ນີ້ພໍຕອນນີ້ກໍເອົາກັນຕອນນີ້. ມີແຕ່ຕັດວ່າບໍ່ເອົາ ຈັກເຮັດວ່າ ຕັດກັນບໍ່ເອົາ. ມັນຄຽດໃນໃຈນີ້. ຄຽດຫຍັງ ຄຽດພິລຶກພິລຳແທ້ບໍ່? ອັນນັ້ນ ຄຽດຈັກປີ? ເອີວ່າ ມາພີ້ເດີ ພີ່ນາງ ເງາະກໍເອີ້ນໄດ້ ອີຫວ່າຫັ້ນ. ເອີ້ນໃຜ? ພີ່ນາງມາເຮືອນເດີ. ເອົາ ຂອງເຂົາ ມາໄປສັ່ງຂ້ອຍວ່າ ມີວຽກ ຂ້ອຍມີເນື້ອໃຫ້ ແລ້ວຂ້ອຍບໍ່ໄດ້ໄປສີ່ຫ້າມື້ແລ້ວ ສັ່ງໄປແລ້ວ. ລາວວ່າ ຈະເຫັນບໍ່ບຸນມາຢູ່ບ້ານ ເປັນຫຍັງບໍ່ເຫັນ ຂ້ອຍວ່າ. ແລ້ວໄປຊູອີເຖີດໄດ້ ຂ້ອຍວ່າ. ແລ້ວແມ່ຈະຫັ້ນວ່າ ໂອ້ຍ ລູກເອີຍ ຂ້ອຍວ່າຢາກໄປໄຫວ້ເອົາເຈົ້າ ຊ່າງພະຄະແລດເປັນວັນນັ້ນວ່າ ລາວຢາກຕາຍບໍ່ ລາວວ່າ. ເອົ້າ ພໍ່ແມ່ເຂົາເວົ້າບໍ່? ຂ້ອຍວ່າ ລາວຢາກມາຕາຍ. ລູກເຈົ້າໄປຖາມຂ້ອຍ ໄປເບິ່ງນະເຮືອນອີເຖີດ ຂ້ອຍວ່າ. ດຽວນີ້ບໍ່ກ່ຽວ ກ່ຽວຫາສັ່ງເອດ. ໂອ້ຍ ເອົາມາເດີ ຄວາຍໂຕໜຶ່ງ ງົວໂຕໜຶ່ງ 25 ລ້ານ ເອົາມາພີ້. ກໍລູກໄມ້ນັ່ງໄມ້ໄດ້ເນາະ. ແມ່ນແລ້ວ ເວົ້າ ກໍຕັ້ງຕົ້ນໃໝ່ເນາະ. ວ່າຊິຕັ້ງຕົ້ນໄປຈັງ. ດຽວວ່າຂອງເກົ່າ ຕັ້ງຕົ້ນໃໝ່ອີກແລ້ວ ເວົ້າຕອນນັ້ນມັນຜິດພາດໄປແລ້ວເນາະ. ໄປຕັ້ງຕົ້ນນັ້ນແລ້ວ ຂອງເກົ່າກໍມັນແບບວ່າ ເຫັນບໍ່ ແຕ່ລະບອບກໍຍັງລະບອບໃໝ່ແລ້ວ ສະໄໝກໍສະໄໝໃໝ່ແລ້ວ. ປ່ຽນແລ້ວເນາະ. ລະບອບໃໝ່ກໍຂ້ອຍບໍ່ໄດ້ເອົາລະບອບໃໝ່. ເອົາຈະໄວ້ໃໝ່. ຂ້ອຍເອົາລະບອບເກົ່າ. ໂອ້ໂຫ. ຊ່າງເວົ້າແລ້ວມັນ ຂ້າຄວາມເວົ້າລາວແລ້ວສະບາຍ. ລາວປ່ຽນລະບອບໃໝ່ແລ້ວ ຍັງລາວຢາກໄດ້ 25 ລ້ານ ແຕ່ລະບອບເກົ່າ ແມ່ນຕອນນັ້ນ 40-50 ພັນຮອດ. ປ້ານ້ອຍ ເຂົາວ່າຢ່າໄປເວົ້າໃສ່ເລື່ອງເກົ່າຫັ້ນ ເອົາເລື່ອງໃໝ່ນີ້ມາດີກວ່າ. ເລື່ອງໃໝ່ກໍນະ ຂ້ອຍເວົ້າແລ້ວ 25 ລ້ານ ງົວໂຕໜຶ່ງ ຄວາຍໂຕໜຶ່ງ ຂ້ອຍຊິຍ່າງເອົາໄວ້ໃຫ້. ຍ່າງ ມັນຈະໄດ້ຍ່າງກິນ ຍ່າງກິນມັນກໍໝົດແລ້ວ ເວົ້າ. ກໍແນວນັ້ນແຫຼະ ຈັ່ງວ່າ. ອັນນີ້ໄປຊິໂງ່ໄປເອົາຊ້າງ ເຖົ້າແລ້ວ ອາຍຸກໍໝົດແລ້ວ ບໍ່ເຫັນຮຸ່ງຫັ້ນຫາກິນ ໃຫ້ໃຜກໍຫາໃຫ້ກິນນັ້ນ. ໂຄ ບໍ່ເຫັນຮຸ່ງລະ. ອາໄສເຈົ້າກໍມີລູກມີຫຼານຢູ່ເດ້ ກໍລູກຫຼານແຫຼະຫາມາ. ອີ ລູກຫຼານ ກໍຫາມາ. ເຈົ້າກໍເມືອເຮືອນຜົວ ເຂົານົມຊອມ ໂອ້ ເຂົາຢາກຢູ່ລ້ຽງເຈົ້າບໍ່? ໂອ້ ເຄີຍບໍ່ລ້ຽງເນາະ ລ້ຽງຄືເກົ່າແຫຼະ ພໍ່ເຖົ້າແມ່ເຖົ້າ ເພິ່ນກໍຊິບໍ່ລ້ຽງ. ອີ ເຂົາເມືອເຮືອນຜົວແລ້ວ ເຂົາຊິຢູ່ລ້ຽງ. ໂອ້ຍ ເຂົາບໍ່ເອົາຜົວແລ້ວ ເຂົາໄປລ້ຽງແມ່ເຖົ້າ ເຂົາແຫຼະເນາະ. ເຂົາບໍ່ຢູ່ໃຫ້ໄປສັງ ເຂົາກໍຍັງມີລູກມີຜົວແລ້ວ ເຂົາໜຸ່ມ. ເຂົາມີຜົວເຂົາກໍສູ້ລ້ຽງແມ່ໃຫຍ່. ເຂົາບໍ່ສູ້ ຍັງມີນາໃຫ້ເຂົາ. ນີ້ເດ້ນີ້. ໂອ້ຍ ນາສອງໄຮ່ເຂົາດົດໄປສັງ. ສອງໄຮ່ເຂົາດົດໝົດເດີນກໍໄດ້ນາ 10 ໄຮ່. ແລ້ວຜົວກໍເຈົ້າໄປຊິຢູ່ໄປສັງ ດົດໄປສັງ. ແມ່ໃຫຍ່ນ້ອຍນີ້ ໂອ້ ເວົ້າຄັກເລີຍ ເຈົ້າກໍຈະເອົາແພງ ເອົາໂພດເອົາໂພຫຼາຍແມ່ໃຫຍ່ ເຮົາຊ່ຳນີ້ແລ້ວ. ທຳມະດາບ້ານເມືອງເພິ່ນເນາະ. ແມ່ນໆ ໄປນັ່ງຢູ່ພຸ້ນນະແມ່ໃຫຍ່ ພຸ້ນ ພຸ້ນ ເອົາຄວັນໄຟເດີມື້ນັ້ນ ຄວັນໄຟກໍນັ່ງພຸ້ນ. ນ້ຳຕາຈົນອອກເລີຍນີ້. ບໍ່ ນັ່ງພຸ້ນ ພຸ້ນ ພຸ້ນ ພຸ້ນ. ນັ່ງຕົວນັ້ນຄືກັນລະ. ນ້ຳຕາອອກກໍເປັນໄປພຸ້ນ. ມັນບໍ່ໄດ້ ມັນຄວັນໄຟ ບໍ່ແມ່ນວ່າແນວອື່ນ. ຄວັນໄຟຫັ້ນແຫຼະ ເຈົ້າວ່າ ເຈົ້າຕ້ອງສູ້ເນາະ ເຈົ້າຕ້ອງສູ້ເນາະ. ຄັນມັກຜູ້ສາວຕ້ອງອົດທົນເນາະແມ່ໃຫຍ່ ຄັນອົດຜູ້ສາວຕ້ອງອົດຄວັນໄຟເນາະ. ຄັນເວົ້າແບບວ່າລາວໃຫ້ລົມທາງຫຼັງເລີຍ ຄັນເວົ້າ. ເຈົ້າບໍ່ເປັນໜ້າ ດອກເວົ້າ. ປູ້ ຄັກອີ່ຫຼີແມ່ໃຫຍ່. ລວມສັງ ວ່າຊິໄປໃຫ້ຄຸຍທາງງອນ ມັນກໍບໍ່ ມັນບໍ່ແມ່ນຊາວໄທ ມີແຕ່ຜູ້ສາວເປັນງອນເນາະ. ເຖົ້າແລ້ວເປັນຫຍັງຊິລວມຜູ້ບ່າວຜູ້ສາວບໍ່ຕຸຫຍັງ. ເອົາ ເຖົ້າກໍໄດ້ ຄົນມີຫົວໃຈເນາະ. ເຖົ້າກໍຍັງມີລົມຫາຍໃຈ. ບໍ່ມີຫົວໃຈ. ໄດ້ຍິນບໍ່ ໄດ້ຍິນບໍ່ເພິ່ນເວົ້າ ເຖົ້າກໍໄດ້ຢາກກິນໜັງຢູ່. ໂອ້ຍ ໃຜຢາກກິນກິນໂລດ ຂ້ອຍບໍ່ໄດ້ກິນ. ບໍ່ໄດ້ ແມ່ໃຫຍ່ນ້ອຍ ລາວວ່າຂ້ອຍຍັງຄິດຮອດໄດ໋ ຄິດຮອດ ປ້ານ້ອຍ ລາວວ່າລາວຍັງແຂງແຮງ ຫາຢູ່ຫາກິນໄດ້. ມີແຕ່ໃຫ້ຢາ ບໍ່ຄິດຮອດ. ມັນກໍບໍ່ຢາແຫຼະ ຂອງເລື່ອງວ່າຢາກໄດ້ເນາະ. ບໍ່ຄິດຮອດ ຂ້ອຍບໍ່ຄິດກິນເຂົ້າ ຢາກໄດ້ເຮັດເມຍ ເຮັດໄດ້ຊະ ເຫັນບໍ່ ຢາກໄດ້ເຮັດເມຍ ເຮັດວ່າໄດ້ຊະ ເຖົ້າຂອງ ຈະເຮັດຜູ້ຊ່າງເມຍ. ເຖົ້າຂ້ອຍກໍບໍ່ໄດ້ຕິ ຂ້ຽວໝາກປາກແດງໆ ຂ້ອຍກໍບໍ່ໄດ້ຕິ ຂ້ອຍມັກຢູ່. ບໍ່ຕິກໍຕາມນະ ຂ້ອຍບໍ່ເອົານຳ ເວັດແລ້ວ. ໃຊ່ວ່າຢາກໄດ້ 25 ລ້ານ. ມີແຕ່ຕັດ ໃຊ່ 25 ລ້ານ. ຮະ ຍັງບໍ່ໄດ້ເວົ້າຄ່າດອງຄ່າສິນສອດ ສົມມຸດເອົານີ້ ສົມມຸດວ່າເອົານີ້ ບໍ່ເລີຍລົດແລ້ວບໍ່ 25 ລ້ານຫະ? ບໍ່. ເຈົ້າກິນເຂົ້າຄຳດຽວອີ່ມເລີຍຕິ? ຈະເປັນນາມາພີ້ນະ. ເຫັນບໍ່ແມ່ນ້ອຍ? ໂພດແລ້ວ ເຮັດນາກໍເຮັດໄຮ່ດຽວຊະ. ເນາະ. ຢາກເຮັດໄຮ່ດຽວເຮັດ ຢ່າສູ່ເຮັດຫຼາຍໄຮ່ ຫຼືກິນເຂົ້າຄຳດຽວກໍວ່າອີ່ມ. ກິນເຂົ້າຄຳດຽວ ເຮົາກໍເຮັດເອົາໄຮ່ດຽວແຫຼະພໍ. ບໍ່ ຄັນເຮົາຊ່ຳນີ້ລະເນາະ. ຄັນວ່າຂ້ອຍມາຢູ່ນຳເຂົາ ເຮົາກໍເຮັດສອງໄຮ່ ຄົນລະໄຮ່ ກໍພໍກິນເນາະ. ຂ້ອຍບໍ່ໄດ້ເຮັດນາ. ເຮົາກໍລູກຫຼານກໍໄດ້ເຮັດເນາະ. ເອົາ ເຂົາຢາກເຮັດ. ເຈົ້າກໍເຮັດໄດ້ນະ ຊຸມື້ນີ້ເງິນຈ້າງເຂົາແປັບດຽວລະ ເຈົ້າເບິ່ງຊື່ໆ ໃຜຊິໄປເຮັດເຖົ້າປານນີ້ ເຂົາ ຂະໜາດຂ້ອຍໜຸ່ມນີ້ ຂ້ອຍຍັງບໍ່ຢາກເຮັດນາເລີຍ ຂ້ອຍມື້ມີແຕ່ໃຊ້ເງິນຈ້າງເອົາ. ເອົາເງິນໄປໃຊ້ ເຖົ້າແລ້ວຫາເງິນໄດ້ບໍ່? ປາ ໂຕເງິນຊຸມື້ນີ້ໄປຫຸດຢານາງໂຄມໄປປີນກໍໄດ້ນະ ໄປຫຸດຢານາງ. ໂອ້ຍ ມື້ລະ 2-3 ແສນ ພໍ່ໃຫຍ່. ເຮົາກໍພາກັນໄປຫຸດຢານາງຄືເຈົ້າເຮັດແຕ່ເກົ່າ. ຂຸດໝອກຂຸດມັນ ຈັກໜ້ອຍກໍຂົນມັນເນາະ ໄປປູກມັນຂາຍກໍໄດ້ແຫຼະ. ໄດ້ຜົວແລ້ວ ໄປຊິໄປຫາຂຸດຢານາງ ຕູ້ອີຫຍັງ. ມັນຊິເປັນຫຍັງ ເວົ້າ ຂອງໄດ້ຜົວກໍໃຊ້ເງິນເປັນຄືດຽວເນາະ. ໃສ່ຊົງຢູ່ຫວາແມ່ໃຫຍ່ນ້ອຍ? ໂອ້ ເກືອຫຼາຍຄົນ. ຫັ້ນ ບໍ່ເປັນຫຍັງດອກ ລາວໃສ່ຊົງ ຢ່າບອກເດີ ບໍ່ໃສ່ຊົງ. ໄປຊິຕູ້ໄປສັງ ຊິໄປຫຸດຢານາງ ເອົາຜົວແລ້ວໄປຊິໄປຫຸດຢານາງ. ແມ່ໃຫຍ່ນະ. ເອົາ ກໍບໍ່ ບໍ່ ປ້າ ແມ່ປ້າ ສົມມຸດວ່າວາງ 10 ລ້ານນີ້ ຊິບໍ່ໄດ້ບໍ່? ບໍ່. 10 ລ້ານຊິງົວໂຕໜຶ່ງ ແບບຊິສຳມາພາຄວນ. ເຮົາອາຍຸຊ່ຳນີ້ແລ້ວນະ. ບໍ່ ຄັນສົມມຸດລະເອົານີ້ ໃຫ້ຊູ ຫຼືໃຫ້ເມືອເຮືອນ? ເອົາ ແມ່ນບໍ່? ຄັນແມ່ນລົດກໍມັນແບບວ່າລົດມືສອງມືສາມເຂົາແລ້ວ. ອີ ມືສອງມືສາມ ເຂົາຢາກໄດ້. ຂ້ອຍຄືກັນນະ. ລາວກໍມືສອງມືສາມ ເຈົ້າກໍມືສອງມືສາມ. ເຂົາຢາກໄດ້ ຂ້ອຍບໍ່ຢາກໄດ້ ຂ້ອຍຢາກໄດ້ຊ່ຳ ຂ້ອຍຢາກໄດ້. ຢາກໄດ້ຫາແຕ່ແກ່ກິນດອກ ຟັງເວົ້ານີ້. ບໍ່ຢາກໄດ້ອັນແບບວ່າເປັນຄູ່ຜົວເມຍເນາະ ບໍ່ຢາກໄດ້ແບບນັ້ນເນາະ.